ເນາະ ຮອດແລ້ວ ເດີລັອກພູຜາມ່ານ. ເປັນນຳໂຊເຟີ. ຮະ? ເປັນນຳໂຊເຟີລົດ. ໂຊເຟີລົດ ລົດເພິ່ນຈະເຮັດໄດ້. ຢ່າໄປອັນນັ້ນເລີຍ ອ້າຍສຽວເດ້ ຢ່າມັນຕົກອ້າຍນະ. ໂດດລົງໄປ. ເດ້ສະລິງເດ້ ເດ້ ວາງສະລິງກ່ອນ ພຸ້ນໆ ແລ້ວກໍອັນຈອມເຂົາເຈົ້າໄປຖ່າຍຮູບອັນນັ້ນ. ແລ້ວຍ່າງຂຶ້ນໄປບໍ່? ຮະ? ແລ້ວຍ່າງຂຶ້ນໄປບໍ່? ມັນມີສະພານໄຕ່ຂຶ້ນໄປ. ເອີ ບາງນັ້ນນະ ແຕ່ວ່າຄ່າຂຶ້ນຈະແພງເດ້ ຄ່າຂຶ້ນ. ໃຊ່ບໍ່? ອັນມັນເປັນອັນ ຖືວ່າ250,000ເດ້ ຖ້າອ້າຍຖາມເຂົາເດ້. ອັນນີ້ສະລິງນີ້ ນີ້ ຕໍ່ຄົນບໍ່? ພວກໄຕ່ສະລິງນີ້ ເບິ່ງ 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 ເດ້ ບັງ ອັນຜູ້ບ່າວ ໄຕ່ສະລິງນະເທົ່າໃດເບາະ? ບໍ່ ຖາມຊື່ລາຄານະ ໄຕ່ສະລິງຕໍ່ຄົນ. ລາຄາ285,000 ຕໍ່ຄົນ. 285,000 ເນາະ 285,000 ໄຕ່ແລ້ວກະຄົບເບິດ ໄປນັ້ນໄປນີ້ ໃນເຄື່ອງສະລິງໄຕ່. ຮະ? ໂອ້ ນີ້ກ້ອງເຂົາ ບໍ່ແລ້ວ ມັນເອົາ ບໍ່ໄດ້ເອົາຂາມັນເດ້. ເອີ ບໍ່ໄດ້ເອົາຂາມັນມາເດ້. ມັນມີຄົບເບິດ ຮູ້ບໍ່? ອັນນີ້ລຸ້ນດີ ຕົວ4-5 ປີກ່ອນນີ້ນະ ຕ່າງປະເທດເອົາໃຫ້ອ້າຍຊື້. ອ້າຍບໍ່ຊື້ ເຂົາມາຊື້ ແລ້ວຊື້ຕົວລຸ້ນອັນນັ້ນ. ວິວງາມ ອັນຊັ້ນນີ້ນະ. ໄປຄູນຄຳນັ້ນ ໄປກິນເຂົ້າພຸ້ນ ນີ້ຊິເດ້ ອັນນັ້ນ ໄປກໍຕ້ອງໄດ້ເຫັນເລີຍກະເທີນລະ ຄູນຄຳ ອີກພູກ້ອນດຽວ. ໂຄ້ງອີກວະນີ້. ເອີ ກໍໂຄ້ງຫຼາຍແບບນີ້ນັ້ນແຫຼະ ຫຼາຍ. ຍັງອີກຊ້ຳເຂົ້າມາບໍ່ ຫຼືວ່າອີກໜ້ອຍດຽວ? ບໍ່ ບໍ່ຊ້ຳເຂົ້າມາ ໄກກວ່າ. ເອົາວ່າແລ້ວກໍໜຶ່ງສ່ວນສອງຂອງຄຳ. ເບຣກ ໂອ້ ເບຣກຫຼັງບໍ່ຢູ່ ເບຣກຫຼັງໜ້ອຍໆດຽວ ເບຣກຫຼັງ ດີແຕ່ ເດ້ວ່າງອັນນັ້ນນະ ເດ້ວ່າງເຂົາໄຕ່ສະລິງເດ້ ໄຕ່ສະລິງ. ອັນນີ້ວາງໄຕ່ສະລິງ ນີ້ວາງໄຕ່ສະລິງ. ມັນຄຶ່ງຍາກເດ້ ຄຶ່ງຍາກ ມັນໃຫຍ່ ກູຂັບ.